ບໍ່ລຸກມັນຊິມັກໄດ້ບໍ່? ຢ້ານວ່າມື້ອື່ນເຊົ້າເຫັນແຕ່ກະປູ ເພາະວ່າແຕ່ລະບ້ານ ຫຼືວ່າວິຖີຊີວິດ ການຫາກິນແຕ່ລະຄົນມັນຊິບໍ່ຄືກັນພີ່ນ້ອງເນາະ ແຕກຕ່າງກັນຫັ້ນນະ. ແຕ່ກະໝານໄດ໋ ໝານໃຜໝານມັນເດ້ ໝານໃຜໝານມັນ ດຽວນີ້ນະ. ບາງບ່ອນກໍບໍ່ຄືກັນເນາະ. ແມ່ນ. ກິນເຂົ້າກັບຫຍັງມາພຸ້ນລະນີ້? ຊີ້ນໝູ. ມາແລ້ວ ມາແລ້ວ. ເບິດແລ້ວບໍ່ ຊີ້ນໝູນະ? ຍັງ. ພ້ອມລະ ຍັງຕິ. ມາແລ້ວ ເຈົ້າເຫັນບໍ່? ເອົາໄດ້ມາ ນີ້ ນ້ຳຕີນເຈົ້ານີ້ມາແລ້ວນີ້ ງົດງາມ ຫຼັ່ງຫຼຸດໆມາພີ່ນ້ອງເອີຍ ເຕັມໝົດແຫຼະເຮືອນຄຳຫຼ້າ. ເອົາຄຳຫຼ້າເອົາຕອນຍາງມາດັງທີນີ້ ຮາກເນາະ ວ່າຄຳຫຼ້າເນາະ ຮາກຍາງ. ກົວລະ ສຸກລະ. ບໍ່ ມັນຈົນຫ່ຽວໝົດເລີຍນະ. ຊີມເບິ່ງດູຫາ ວ່າແຕ່ປາຢາກ ຊີມເບິ່ງດູບໍ່ຄຳຫຼ້າ. ໃຜໄປຊີມ ຊີມມັນກໍເບິດເລີຍ. ຊີມເບິ່ງດູ. ປາຄໍໃຫຍ່ມາຮອດແລ້ວບໍ່? ປາຄໍໃຫຍ່ມາຮອດແລ້ວ. ເອົາແລ້ວ. ເອົາລະ ຢ່າເພີ່ມມາ. ໃສ່ ໃສ່. ບໍ່ຄຳຫຼ້າ ບໍ່ໜັກແຕ່ປາຄໍໃຫຍ່ໄດ໋ ບໍ່ຄຳຫຼ້າ. ອໍ ໄຂ່ມຸດ ໜັກນ້ອງແມັກນຳ. ໂອ້ ນ້ອງແມັກ ນ້ອງແມັກ ຄືຂີ້ສູງແທ້ລູກ. ໂອ້ ພີ່ໆໆ ຜູ້ໜັກປາຄໍໃຫຍ່ນະ ພີ່ໆ ພີ່ໆ. ເອົາໄຂ່ມຸດ. ໄຂ່ຫຍັງ? ໄຂ່ມຸດ. ມຸດຫຍັງ? ປາຂຶ້ນຄໍ ມຸດສົ້ມ. ເປັນແນວໃດຄືຖືມີດແບບນັ້ນ? ໂອ້ຍ ພີ່ນ້ອງເອີຍ ຄລິບນີ້ບໍ່ວຽງຈົບຄລິບກ່ອນ. ເອົາລະໄປຫາແຍ່ໄຂ່ມຸດ. ໄຂ່ມຸດນີ້ຍາມໃດກໍແຍ່ໄດ້ນະເນາະ. ແຕ່ວ່າມັນເປັນໄຂ່ນ້ອຍໄຂ່ປາຍອັນນີ້ເນາະ. ບໍ່ວຽງມາແຕ່ເຊົ້າພຸ້ນບໍ່ຈັນ? ກໍບໍ່ເຊົ້າປານໃດ. ບໍ່ 11 ຊິ 11 ໂມງ. ຖ່າຍໄດ້ຄລິບໜຶ່ງຄລິບສອງ ຖ່າຍລົງໄປພຸ້ນ. ເບິ່ງ ຂ້ອຍ ໄກບໍ່? ຍັງອີກຢູ່ບໍ່ນະ ບ່າວຄຳຫຼ້າ? ຫາຢູ່ຫາກິນພີ່ນ້ອງເອີຍ. ຮອຍລົດໃຜສານີ້? ຮອຍລົດບໍ່ຈິດວານນີ້ບໍ່? ບໍ່ ບໍ່ຈິດລາວເອົາລົດເຂົ້າມາພີ້ບໍ່ວານນີ້? ບໍ່ ບໍ່ແຊນ. ຮອຍລົດບໍ່ແຊນ. ເອົາ ພີ່ນ້ອງເອີຍເນາະ ກ່ອນອື່ນກໍມີແຕ່ວ່າທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີ FC ກັນເບິດສູ່ຜູ້ສູ່ຄົນ. ບ່າວຄຳຫຼ້າເພິ່ນກຳລັງຫາສະບຽງອາຫານ ໄຂ່ມຸດ ປາດເອົາຊີ້ເລີຍບໍ່ນີ້? ຢູ່ເຄືອ. ຄັກແນ່ອີ່ຫຼີເນາະ ມີຢູ່ບໍ່? ມີຢູ່ ມີຢູ່. ໂອ້ ມັນຢູ່ຮັງກົກເປົ້າຊີ້ນະ ນ້ຳໃບກົກເປົ້າຊີ້ຫອມນີ້. ອໍ ໂຕພີ່ນ້ອງເອີຍ ຂາວກະຕຸ່ນຢູ່. ບື ແຕ່ມັນເປັນໄຂ່ປາຍເນາະ. ແກງເອົາບໍ່ ຫຼືວ່າ ບໍ່ ກ້ອຍເອົາ ປີ້ງເອົາ ປີ້ງໄຂ່ມົດແດງ. ບາຍເດີພີ່ນ້ອງເອີຍເນາະ ຫາຢູ່ຫາກິນກັນຢູ່ ບໍ່ໄດ້ໄກ ອັນນີ້ຊ່ຳມັນລ້ຽງໄວ້ຊື່ເນາະ. ໄປຕຶກເບັດ ໄປຕຶກເບັດແດ່ ໄປຕຶກເບັດ. ອັນນີ້ນະ ໄດ້ຢູ່ບໍ່? ສາມໂຕ ໄດ້ສາມໂຕ. ວິທີຫາຢູ່ຫາກິນຂອງບ່າວຄຳຫຼ້າ ແບບງ່າຍໆ ຊ່ຳລ້ຽງໄວ້ນະມົດແດງ ໃກ້ໆນີ້. ບ່າວຄຳຫຼ້າ ເຈົ້າລ້ຽງມົດແດງບໍ່? ບໍ່ ບໍ່ລ້ຽງ. ອ້າວ ໂອ້ ນີ້ຄາບໄປເບິດແລ້ວນະ ຕ້ອງ ມົດແດງຍາມນີ້ກໍມີໄຂ່ເດ້. ໄຂ່ປາຍມັນເດ້ ມັນບໍ່ຕຶງຄືອັນຍາມນັ້ນແຫຼະເນາະ. ບໍ່ຕຶງບໍ່ ບ່າວຄຳຫຼ້ານະ? ບໍ່ຕຶງ ບໍ່ແມ່ນຍາມມັນໄຂ່. ຂົ້ວກ່ອນ. ເອີ ພີ່ນ້ອງ ຂົ້ວກ່ອນ. ສະບາຍດີພໍ່ແມ່ພີ່ນ້ອງ FC ຂົ້ວໃສ່ເບັດ ຄົນເດີ. ເດືອນນະ. ເອົາ ມື້ນີ້ມາຫາຄຳຫຼ້າ ພີ່ນ້ອງເອີຍ ແລ້ວມື້ແລງກໍໄດ້ ຊິເຮັດແນວໃດອັນນັ້ນນະ. ເພິ່ນວ່າຊິປີ້ງເອົາໄດ໋ ໝົກໃສ່ໃບຕອງປີ້ງເອົາ. ບ່າວຄຳກໍຊິໄປອັນເບິ່ງຕອນເພິ່ນເຮັດຢູ່ເຮັດກິນເລີຍ. ໂອ້ ລາວຂຸດຂຸມເລີຍເນາະ. ຂຸດວານນີ້ບໍ່ນີ້ ບ່າວຄຳຫຼ້າ? ຂຸດລະຄົວເພິ່ນ. ບ້ານຄຳຫຼ້າເດີພີ່ນ້ອງເອີຍ ນີ້ລະ ບ້ານຄຳຫຼ້າເອົາດິນເຂົ້າ ຄົນທຳແບບແໜ້ນ ຮຽບຮ້ອຍແລ້ວບັດ. ໂອ້ ທາງນີ້ພຸ້ນ ຂຸດມາທາງນີ້ ຂຸດປີ້ນ ພໍດີປັບອັນທໍ່ຍາງອອກເລີຍ. ເອົາລະ ສະບາຍດີ ສະບາຍດີ. ໂອ້ ໃສ່ໝໍ້ບໍ່ມີໄຟບໍ່? ມີແລ້ວ. ເອີ ຄິດວ່າເຈົ້າບໍ່ມີໄຟນະ. ເອົາກະປ້ອມ ຄຳ ສະບາຍດີເດີຄຳເດີ. ສະບາຍດີ. ປາດເທີ ທັນຮ້ອນເນາະ ວ່າຄຳຫຼ້າເນາະ. ໂອ້ ຄຳຫຼ້າ ຊິເຮັດແນວໃດ ຊິຂົ້ວບໍ່? ຂົ້ວ. ຂົ້ວເຮັດແນວໃດບາດ? ຂົ້ວແລ້ວໃສ່ກະປ໋ອກໄວ້. ຂົ້ວແລ້ວກະປົກໄວ້ກ່ອນ. ໄວ້ໄປຊິດເບັດໄດ້. ອັນນີ້ໄດ໋. ໂອ້ ຄິດວ່າຂົ້ວໄວ້ກິນເດ້. ເອົາມົດແດງນີ້ບໍ່ຊິດນະ? ມົດແດງແລ້ວຊິດ. ອໍ ໂຕ ພີ່ນ້ອງເອີຍ ເຈົ້າໄປເຮັດແນວໃດນະ ບ່າວຄຳຫຼ້າຊິດນະ? ຫ້ອຍເອົາບໍ່? ກໍຫ້ອຍເອົາ. ຫ້ອຍເກາະໃສ່ໝາກເບັດເລີຍ. ຄືນ້ອຍແທ້ຊະ? ຫຶ? ຊ້ອນເອົາເນາະ. ບີບໃຫ້ພໍຕິດໝາກເບັດນີ້. ເອີ ມັນໝານບໍ່? ເອົານີ້ໃສ່. ບໍ່. ມັນໄດ້ບໍ່? ຫຶ? ປາມັນມາເຂົ້າໄວ. ປາເຂົ້າໄວ. ໂອ້ ສູດຂອງຄຳຫຼ້າ ຢູ່ໃສໃສ່ເບັດ ຊິດເບັດນະ? ຢູ່ໄກບໍ່ກິນນີ້ນະ? ຊິໄກຢູ່ດອກ ບ່ອນນີ້ກໍໄດ້. ພີ່ນ້ອງເອີຍ ຄຳຫຼ້າ ຄຳຫຼ້າ ຫັນມາ ເປັນຈັ່ງໃດ? ເມື່ອວານນີ້ຂ້ອຍໄດ້ຂ່າວ ເຈົ້າມີເງິນ 1,000 ບໍ່? ມີ 1,000. ມີເງິນ 1,000 ແລ້ວເຈົ້າໄປຫາຊື້ໂທລະສັບ. ບໍ່ມີ. ມີເງິນ 1,000 ບໍ່ຄຳຫຼ້າ ໄປຫາຊື້ໂທລະສັບບໍ່? ໄອ້ນັ້ນມັນໃສນະ? ໃຜຊິຂາຍໃຫ້ເງິນ 1,000 ເນາະ? ມັນກໍບໍ່ມີຂາຍແລ້ວບໍ່ຄຳຫຼ້າເອີຍ. ເອີຍ ພີ່ນ້ອງ ບໍ່ຄຳຫຼ້າຢາກໄດ້ໂທລະສັບ. ເຈົ້າໄປຫາຊື້ມາໃສວານນີ້? ແຖວນີ້ນະ ປາໄລ. ປາໄລ ໄປຊື້ມາໄວ້ໂທນີ້ບໍ່? ໂດຍ. ໄວ້ໂທໄວ້ໃຊ້ນີ້ແຫຼະເນາະ. ເອີ ຢາກເບິ່ງ ຢາກທັນສັງຄົມ ບໍ່ຄຳຫຼ້າກໍໄດ້ເນາະ ພີ່ນ້ອງເອີຍ. ປົກກະຕິລາວ ລາວກໍໄປຫາຖາມເບິ່ງເດ້ພີ່ນ້ອງເອີຍ ຄົນຢາກໄດ້ຂອງລາວຫັ້ນແຫຼະ. ບໍ່ ຍັງເອົາ ບໍ່ຄຳຫຼ້າ ແມ່ນຫັ້ນແຫຼະ. ນ້ອງແມັກ ລ້ານປາຍ 2 ລ້ານ ນ້ອງແມັກ ສະບາຍດີປ້າລຸງນຳແມ່ ບໍ່ຄຳຫຼ້າຂົ້ວກິນບໍ່? ລາວຊິຂົ້ວໃສ່ເບັດ ບໍ່ວ່າຕິ ຂົ້ວໃສ່ເບັດ ຂົ້ວໄດ້ໃສ່ເບັດ. ບໍ່ຈ້ອຍບໍ່ເຊື່ອວ່າ ບໍ່ຈ້ອຍກໍຫາຊິເຫັນ ຫາຊິຮູ້ນີ້ບໍ່? ຂ້ອຍກໍຫາຊິຮູ້ເດ້ບໍ່ຈ້ອຍ ລາວຂົ້ວໃສ່ເບັດເດ້. ຂ້ອຍຄືວ່າລາວຊິ ອັນຫຍັງ ກ້ອຍພຸ້ນເດ້ມື້ກີ້ນີ້. ເອີ ຫາໄຂ່ມົດແດງມາ. ເອົາແມ່ນັ້ນນະ ຄຳຫຼ້າ ແມ່ເປ້ງມັນບໍ່? ແມ່ນ ແມ່ເປ້ງຫາມາໃສ່ອັນນີ້ເດີ ໃສ່ແນວໃດ? ໂອ້ ແຄ່ວ່າຂົ້ວໃສ່ຈະໄດ້ກິນເລີຍເດ້ ຂົ້ວແມ່ເປ້ງ ນົວຄືກັນ. ຂົ້ວແນວໃດໃສ່ເບັດນະ? ເພິ່ນວ່າປາເຂົ້າໄວວ່າຊັ້ນ. ເຂົ້າໄວບໍ່ຄຳຫຼ້າ? ເຂົ້າໄວຢູ່. ເອົາແມ່ເປ້ງມາໃສ່ນະ ໂອ້ຍ ແຮງເຂົ້າໄວ. ຄຳຫຼ້າໃສ່ເກືອອີກກີ້ນີ້ ບໍ່? ເອີ ບໍ່ ໃສ່ປາແດກນຳຕົວະ. ບໍ່ໄດ້ໃສ່ຮອດອັນເບັດບາດນີ້. ນີ້ຂ້ອຍໃສ່ກ່ອນມາ ໃສ່ປາກກູເລີຍ ໃສ່ປາກເລີຍບາດນີ້. ເອີ ໂອ້ຍ ບັກຄຳຫຼ້າຢູ່ລະບາດນີ້ ໝານເອີຍ ຄຳຫຼ້າວ່າ. ບໍ່ແມ່ນຢາກແຕ່ປາເດ້ນີ້. ແມ່ນ. ຄົນກໍຢາກຄືກັນເດ້ນີ້. ລາວເຮັດກິນ ເຮັດກິນ ບໍ່ແມ່ນເຮັດກິນ ເຮັດ ເຮັດເຫຍື່ອໃສ່ປາ ໃສ່ປາ. ເອີ ປາ ຈັກໜ້ອຍຊິຊວນ ລາວໄດ້ສາມໂຕໄດ໋ມື້ກີ້ນີ້ ບໍ່ແມ່ນເອົາເຫຍື່ອມົດແດງຈັກບໍ່? ຮະ? ຂຽດແຕກ. ໂອ້ ຂຽດແຕກ ອັນນີ້. ຂຽດນີ້ເຈົ້າຕ້ອງໃສ່ຝົນໝົດກ່ອນ ນ້ຳໃສເຈົ້າໃສ່ຂຽດນະຖືກ. ຖືກດຸ. ອັນນີ້ຖືກ ປາຄໍ່ປາຊ່ອນ ເຫຍື່ອລອຍເນາະ. ນີ້ນີ້ເຈົ້າເອົາກະປູນ້ອຍໃສ່ ບໍ່? ເຈົ້າຊິຖືກແຕ່ປາດຸກມື້ອື່ນເຊົ້າ. ແມ່ນບໍ່ ພໍ່ແພດ ເວົ້າໄປຊື່ໆ ເຈົ້າພໍ່ແພດ. ຄືປາທາງພຸ້ນໃດ໋. ນີ້ຄືກັນ ກະປູນ້ອຍນະເຈົ້າປັກແລ້ວຢ່ອນລົງໄວ້ ໂອ້ຍ ມັນນິ່ງ. ມື້ອື່ນເຊົ້າເຫັນແຕ່ກະປູຕິ. ບໍ່ ປາດຸກມັນຊິມັກໃດ໋ບໍ່. ຢ້ານວ່າມື້ອື່ນເຊົ້າເຫັນແຕ່ກະປູ. ເກັ່ງແນວເກັ່ງ ພາະວ່າແຕ່ລະບ້ານ ຫຼືວ່າວິຖີຊີວິດ ການຫາກິນແຕ່ລະຄົນມັນຊິບໍ່ຄືກັນພີ່ນ້ອງເນາະ ແຕກຕ່າງກັນຫັ້ນນະ. ແຕ່ກະໝານໄດ໋ ໝານໃຜໝານມັນເດ້. ໝານໃຜໝານມັນ ດຽວນີ້ນະ. ບາງບ່ອນກໍບໍ່ຄືກັນເນາະ. ແມ່ນ. ກິນເຂົ້າກັບຫຍັງມາຄຳຫຼ້ານີ້? ຊີ້ນໝູ. ມາແລ້ວ ມາແລ້ວ. ເບິດແລ້ວບໍ່ ຊີ້ນໝູນະ? ຍັງ. ຄຳຫຼ້າ ຍັງຕິ. ມາແລ້ວ ເຈົ້າເຫັນບໍ່? ເອົາໄດ້ມາ. ນີ້ ນ້ຳຕີນເຈົ້ານີ້ມາແລ້ວນີ້ ງົດງາມ ຫຼັ່ງຫຼຸດໆມາພີ່ນ້ອງເອີຍ ເຕັມໝົດແຫຼະເຮືອນຄຳຫຼ້າ. ເອົາຄຳຫຼ້າເອົາຕອນຍາງມາດັງທີນີ້ ຮາກເນາະ ວ່າຄຳຫຼ້າເນາະ ຮາກຍາງ. ກົວລະ ສຸກລະ. ບໍ່ ມັນຈົນຫ່ຽວໝົດເລີຍນະ. ຊີມເບິ່ງດູຫາ ວ່າແຕ່ປາຢາກ ຊີມເບິ່ງດູບໍ່ຄຳຫຼ້າ? ໃຜໄປຊີມ ຊີມມັນກໍເບິດເລີຍເນາະ. ຊີມເບິ່ງດູ ຊີມໃຫ້ເບິ່ງແດ່ ເປັນຫຍັງແນວນີ້ນະ ເຮັດເອງກໍໄດ້ຢາກ ຊີມມັນກໍເບິດເລີຍເຫລອ? ຊີມໄດ້ຈະ ຊີມອັນນີ້ ຊີມໄດ້ຈະຮູ້ຈັກລົດຊາດເຈົ້າບັດ. ເອົ້າ ມັນຍັງແຊບ. ເປັນແນວໃດ ສົ້ມຫຼືຫວານ? ຮະ? ເຄັມ. ເຈົ້າໃສ່ເກືອເນາະ. ແມ່ນ. ຄຳຫຼ້າໃສ່ເກືອຫຼາຍ ຫອມ ປາມັນກໍບໍ່ເທົ່າແລ້ວ ປາມັນກໍຮູ້ຈັກວ່າເຄັມ. ເອີ ຄຳຫຼ້າໄປໄດ້ກໍປັກໆໆໆ ຫ້ອຍໃສ່ເນາະ. ບໍ່ວ່າດອກ ປາຊິວກິນໝົດແລ້ວ. ບໍ່ ເຮົາບໍ່ໄດ້ໃສ່ອັນດຽວ ເຮົາຈັບ ໃສ່ຫຼາຍເດ້ ຫ້ອຍໃສ່ ຫຼາຍໂຕ ໃສ່ເບັດ. ແມ່ນ. ໝາກເບັດນີ້ ຖ້າເບັດຊິດນີ້ ເຈົ້າຕ້ອງເອົາໝາກເບັດທອງ ໝາກເບັດນ້ອຍໆນະ. ບໍ່ ເດ້. ຖ້າເບັດໃຫຍ່ມັນບໍ່ຖືກໃດ໋. ເບັດນ້ອຍ ເບັດທອງ ເບັດຊິດຕ່າງຫາກ. ນີ້ເດ້ນະ ຜູ້ເພດ. ໂອ້ ໃຫຍ່ໂພດອັນນີ້. ເບີຫຍັງນີ້ ແມ່ນເບີ ເບີ 21. ເບີ 21 ບໍ່? ເບີ 10. ມັນຄືຢູ່ລົງບໍ່ຊື້ຢູ່ໂຍນະ. 11 ບໍ່ໄດ້ບໍ່? ເບັດຄິດມັນຕ້ອງເອົາເບັດນ້ອຍ ຕ້ອງເອົາເບີ 1 ເບີ 1 ແຮງໃຫຍ່. ໃສ່ຖົງຢາງໄວ້ເລີຍບັດນີ້ ວ່າເຈົ້າຊິຊີມຫາ. ບໍ່ແມ່ນເບີ 1 ບໍ່ແມ່ນເອົາໄປ ບໍ່ແມ່ນໄປໃສ່ປາຂາວບໍ່? ເອີ ໂຢໆ ເບີ 1 ວ່າຫວານ ເບີນ້ອຍແຮງໃຫຍ່ ເບີຕ່ຳສຸດ ເບີຕ່ຳສຸດແຮງໃຫຍ່ເດ້. ເນາະ. ໂອ້ໂທ້ ບ່າວຄຳຫຼ້າມີອັນຜູ້ບຸກບ້ານ ແມ່ນ ມີຜູ້ບຸກບ້ານບ່າວຄຳຫຼ້າແລ້ວນີ້. ບໍ່ ບ່າວຄຳຫຼ້າ ບໍ່ແມ່ນວ່າໄປສຽບເບັດບັດ ຊົ່ວອັນຫຍິບໃສ່ປາກ ໃສ່ປາກ ເບິດບໍ່? ເບິດເອົາຊື່ບໍ່? ບ່າວຄຳຫຼ້າ ຖ້າເຈົ້າຢາກໃຫ້ມັນຖືກດີນະ ເຈົ້າແມ່ນປວກເດີ ມາຂວາງແລ້ວດູຂວານ. ເອົາອີກແລ້ວ. ໃນເມື່ອວານນີ້ຄືເຫັນໄປຂຸດຫາງປວກເຂົາບໍ່? ນີ້ໆ ໃນໂພນນີ້ ໃນທາງເຈົ້າຂຸດນີ້ ຂຸດເຮືອນນະຄັບບໍ່? ແຮງຕິດດີ. ແມ່ນປວກ. ໂອ້ ທຸກຢ່າງເປັນກະຕິກະຕັນ. ແຕ່ຂ້ອຍນະ ເອົາດ້ວງອັນນັ້ນ ດ້ວງຄູນ ຕິດດີຄືກັນ. ດ້ວງຄູນ ແລ້ວກໍໃຍອັນນັ້ນ ໃຍແມງໄມ້ບໍ່? ໃສ່ທາງບໍ່ເຊື່ອມ ທາງບໍ່ເຊື່ອມ. ໝານຢູ່ບໍ່ ບ່າວຄຳຫຼ້າຫາກິນນະ? ຈະເບິ່ງຂອງ ພໍໄດ້ຢູ່ເນາະ. ພໍລ້ຽງລູກກຸ້ມຢູ່ຊັ້ນ ຢ່າວ່າບໍ່ໝານ. ລູກໄຂ້ແດ່ລະບໍ່ ບໍ່ສະບາຍນະ? ໄຂ້ແດ່ລະ. ເອີ ໄປຫາໝໍ ໝໍວ່າແນວໃດ? ເປັນແນວໃດ? ສັກໂລດແຫຼະ. ໄປຫາໝໍ ໝໍຖາມເປັນຫຍັງ? ໄຂ້. ເອີ ສີດເດ້ ສີດສັກໂລດແຫຼະ. ສັກທັງພໍ່ທັງລູກບໍ່? ພໍ່ບໍ່ໄດ້ໄຂ້ ເຂົາກໍບໍ່ສັກແຫຼະ. ແມ່ນຫວາ ຫາຍປຶດ ຢາເຂັມດຽວ ນີ້ຖືວ່າຢາເພິ່ນດີອີ່ຫຼີ. ລູກເຈົ້າບໍ່ກິນຢາ ມີແຕ່ສັກແບບນີ້ແຫຼ້ວເນາະ. ແມ່ນ. ເດັກນ້ອຍບໍ່ກິນຢາ ມີແຕ່ໄປສັກເອົາໄດ໋ ທີດຽວແຫຼະ. ໄປແລ້ວ ຂອງມົດແດງ ເຮົາຊິເອົາໄປຕາກບໍ່ນະ? ເອົາໄປຕາກແຫ້ງບໍ່ວ່າເຂົາລະ? ຢ່າໄປໄວ້ໃກ້ພໍ່ແພດເດ້ ເຫຼືອແຕ່ໝໍ້ແທ້ໆ. ພີ່ນ້ອງ ຂ້ອຍໃຫ້ເອົາຕະໄຄມາຊອຍລົງນີ້ ກັບໝາກກະທິນຄຸຍນີ້ໂຍ. ໂອ້ ມັນເບີໜຶ່ງເລີຍເນາະ. ເອີ ຄັກແລ້ວ ບໍ່ຄຳຫຼາຍເອີຍ. ນ້ຳສ້າງຄຳຫຼ້າຕັ້ງອອກແຮງ ອັນນີ້ນ້ຳກໍໄດ້ ເອົາຄຳຫຼ້າເນາະ. ນ້ຳຫຼາຍ ພຸ້ງເລີຍ. ໂອ້ ໂອ້ຍ ລາບເກີບ ເກີບໃໝ່ເດ້ຮະ. ບໍ່? ອໍ ຄຳຫຼ້າໄດ້ເກີບໃໝ່ພຸ້ນ. ເກີບອັນນັ້ນ ໂຕບໍ່ບອດຊື້ມາ. ອັນໃດ? ລາວໄປທາງໃດ? ເອີ ເຈົ້ານີ້ບໍ່? ອີຫຍັງນະ? ໂອ້ ຊື້ເອງ. ອ້າວ ມັນໄປທາງໃດຊັ້ນ? ຍແລ້ວ ເກືອບຫາຍ ເກືອບເຮຍ ເອົາແລ້ວ ບ່າວຄຳຫຼ້າ ເກືອບເຮຍເສີຍ. ອັນນີ້ປານີ້ມັນເຮຍອີກແລ້ວຈັກໜ່ອຍນີ້. ບໍ່ຈ້ອຍລັກໃສ່ ໃສ່ໄປຖ່າຍຄລິບເຮັດມິດຫຼາຍ. ກິນນ້ຳນະຫັ້ນເລີຍບໍ່ ຄຳຫຼ້າ? ແມ່ຂ້າງໃນເລີຍກໍບໍ່ກິນຢູ່. ຕົກໜ້າເລີຍ. ໄປຖົງຢາງບໍ່ບາດນີ້? ຖົງຢາງບາດ ເກັບເຫຍື່ອໄປໃສ່ເບັດ. ເອີ ເພິ່ນບໍ່ໃສ່ເບັດກັນເດ້ ຊິເບັດນີ້ ໄດ້ບໍ່? ມາພຽງຫັ້ນນະ ໝູນຸ້ຍ ໝາກຊົມໂອ ໝາກຊົມໂອ ຮະ ບໍ່ເປັນ ປິດເຮັດຫຍັງອະ? ບໍ່ຍາກ ມື້ອື່ນຊິເອົາລົດໄຖໄປແກ່ເອົາ ໄປຊ່ວຍນາໄວ້ ນາໝູແມວເຊື່ອ ເອົາລົດໄຖໄປແກ່ເອົາ ໄວໆ ໄວ ຮະ ລຸງບອກໄປຊ່ວຍນາເລັວໆ ເອີ ບໍ່ຍາກ ຊິໄປລົກເຫງົາມັນມາເລີຍ ເລັວໆ ນ້ອງແມັກ ເລັວໆ ໄປຊ່ວຍນາໄວ້ ໃຫ້ພໍ່ຊ່ວຍນາໃຫ້ໄປ ເດີ ເດີ ໃຫ້ຊິບອກເດີ ອ້າຍມາຊິອ້າຍ ຊ່ວຍນາໄວ້ ເອົາໄວ້ ເອົາໄວ້. ໂອເຄ ພີ່ນ້ອງເອີຍເນາະ ບ່າວຄຳຫຼ້າເພິ່ນແຍ່ເອົາໄຂ່ມົດແດງໄປໄວ້ໃສ່ເບັດເຮືອນລາວ ເພາະວ່າເຮືອນລາວກໍມັນແລ້ວເດ້ ພີ່ນ້ອງເນາະ ຖົມດິນຖົມດອນກໍມີແຕ່ລໍງົບລໍປະມານວ່າມັນມີພຽງພໍບໍ່ ຫຼືວ່າແນວໃດ ກໍຈັ່ງໄດ້ດຳເນີນຕໍ່ອີກ. ໂອເຄ ພີ່ນ້ອງເອີຍ ທາງບ່າວຄຳກໍຊິຈົບກ່ອນ ຈົບຄລິບກ່ອນເດີ. ຈັ່ງໃດກໍຝາກທາງພໍ່ແມ່ພີ່ນ້ອງ FC ເຂົ້າມາຕິດຕາມຮັບຊົມ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ອັນນີ້ລາວຂຸດມື້ວານນີ້ ມາຈັກເບິ່ງ ວານນີ້ບ່າວຄຳບໍ່ໄດ້ມາ ພີ່ນ້ອງເອີຍ ຢຸດໄປວານ. ພົບພໍ້ກັນຄລິບໜ້າ ຄລິບຕໍ່ໄປ ພີ່ນ້ອງເອີຍເນາະ. ສະບາຍດີເດີ.